ສະບາຍດີທຸກຄົນ, ມື້ນີ້ມາຊາຟາຍຈິມ. ມີຂ່າວດີຢູ່ປະເທດລາວນີ້ເນາະ, ປະເທດລາວມີແຊມໂລກ ກໍຄືດີຊາວລາວ. ເຄີຍເຈີກັນ ເຈີກັນຕອນນີ້ເດີ. ສະບາຍດີດີ ສະບາຍດີເນາະ. ມື້ນີ້ເຮົາມາລົມກັນ ຫຼິ້ນກັນ ຈະໄປຊ້ອມກັນເນາະ. ອັນເປັນແຊມໂລກກໍຄື ກະທຳມະດາ ແບບປົກກະຕິ ທຳມະດາແບບປົກກະຕິຫວາ? ໂອ້ຍ ແຕ່ຂ້ອຍຄິດວ່າມັນບໍ່ປົກກະຕິເດ້. ໂດຍ ແລ້ວລອງເບິ່ງຊ້ອມໜ້ອຍໜຶ່ງ ແລ້ວລົມກັນຕໍ່ເນາະ. ເອົາເລີຍ. Hello, it's me. ໂອ້ ໂອ້ຍ ມັນຍາກພີ່ນ້ອງ ເພາະວ່າເຮົາເປັນຜູ້ຊາຍ ເຮົາກໍມີແຕ່ຄົນສອນໃຫ້ບໍ່ຕ້ອງຕີຜູ້ຍິງ. ສະນັ້ນຂ້ອຍກໍຢ້ານຕີຜູ້ຍິງ ແຕ່ລາວບໍ່ຢ້ານຕີຂ້ອຍຄືນເວີຍເນາະ. ຕອນນີ້ເນາະ ດີມີຄົນມາສະໜັບສະໜູນເນາະ ຕອນນີ້ເນາະ. ມີ ກະມີຄ້າຍມວຍ ແລ້ວກະເປັນບໍລິສັດ Scratch and Win ທີ່ເພິ່ນແບບຢາກຈະສົ່ງເສີມນັກກິລາຜູ້ຍິງຄົນລາວ ໃຫ້ແບບສົ່ງເສີມໃຫ້ເພິ່ນ ໃຫ້ຜູ້ຍິງຄົນລາວເຮົານີ້ແບບໄປຕໍ່ກິລາແບບບໍ່ທໍ້ຖອຍວ່າຊັ້ນຊະ. ເພິ່ນເຫັນເຮົາມີຜົນງານ ແລ້ວກະຢາກສະໜັບສະໜູນໃຫ້ຂຶ້ນ. ໂອ້ ຄັກໆ ຊົມເຊີຍ. ເອົ້າ ດີ ມີຫຍັງເພີ່ມເຕີມທີ່ຝາກໄວ້ພີ່ນ້ອງເຮົາບໍ່? ໂດຍ ກະມີແຕ່ຢາກຝາກເປັນກຳລັງໃຈໃຫ້ນັກກິລາຜູ້ຍິງຄົນລາວເນາະ. ກະຜູ້ຍິງຄົນລາວເຮົາເອງກະສາມາດແບບຕີມວຍ ແລ້ວກະໄປລະດັບໂລກໄດ້ຄືກັນເນາະ. ໂອ້ຍ ດີເກັ່ງ ຍອມລະ. ອັນ ດີເກັ່ງເນາະ ຮູ້ສຶກວ່າຕ້ອງມີອາຈານຄົງເກັ່ງແມ່ນບໍ່? ໂດຍ ອາຈານຊາຟາແມ່ນບໍ່? ຊາຟາ ສະບາຍດີ ສະບາຍດີ. ໂອ້ຍ ອັນ ຊົມເຊີຍ ຊົມເຊີຍເດີ ຊົມເຊີຍ. ມີລູກສິດເນາະ ເຮົາເອີ້ນວ່າລູກສິດທີ່ສຳເລັດສູງທີ່ສຸດໃນອັນລາວນີ້ເນາະ ມີແຊມໂລກເນາະ. ອັນຊາຟາ ອັນນີ້ຈິມຂອງຊາຟາ ເຮົາຢາກຮູ້ນະ ເຮົາຢາກຝາກຄວາມໃຫ້ພີ່ນ້ອງ. ຄ້າຍມວຍຊາຟາຈິມ ຕັ້ງຢູ່ບ້ານໂພນປາເປົ້າ ຮ່ອມ 3 ຢູ່ຫຼັງໂຮງໝໍ 103. ເຮົາເປີດສຳລັບທຸກຄົນມາ ຍິນດີຕ້ອນຮັບ. ຂອບໃຈເດີອາຈານຊາຟາ. ໂອເຄ ຂອບໃຈເດີດີ. ໂອເຄ ບາຍບາຍ. ປະກາດເຖິງນັກເລງຜູ້ອວດເກັ່ງກວນບ້ານເມືອງ ທ່ຽວຊອກຫາເລື່ອງໃຫ້ສັງຄົມນັ້ນປັ່ນປ່ວນ ເຂົາ